ປາ ເສັ້ນທາງພຸ້ນ ຄັນຜູ້ໃດບໍ່ໄດ້ແຊມນີ້ກໍຕົກນ້ຳເດ້. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຄູ່ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ກະບ່າວວົງກະຊິໄດ້ໄປຫານ້ອງໆ ກະຄືສາວອ້ອຍສາວຈອຍພີ່ນ້ອງ. ບ່າວວົງກະດົນແລ້ວບໍ່ໄດ້ໄປຫານ້ອງເນາະ ເພາະວ່າເປັນທິດແລ້ວພີ່ນ້ອງ. ມື້ນີ້ກະມີໂອກາດໄດ້ໄປຫານ້ອງໆ ພີ່ນ້ອງ. ກະຄືຕອນນີ້ກະສາວອ້ອຍກະຊິໄດ້ໄປຕັກນ້ຳພີ່ນ້ອງ ເພາະວ່າບ່າວວົງກະຊິນຳນ້ອງໄປ. ຕອນນີ້ນ້ອງກະໄປກ່ອນແລ້ວພີ່ນ້ອງ ເພາະວ່າບ່າວວົງກະຊິໄປນຳຫຼັງພີ່ນ້ອງ ຊິໄປນຳຫຼັງ ເພາະວ່ານ້ອງໄປກ່ອນ ໄປກັບນ້ອງສາວເພິ່ນ. ໄປທາງໃດກະໄປຮັບຊົມ ໄປຕິດຕາມນຳກັນພີ່ນ້ອງ. ໄປ ທາງຫຼັງນີ້ກະຄືເຮືອນສາວອ້ອຍສາວຈອຍນີ້ແຫຼະພີ່ນ້ອງ. ໄປໃສສາວອ້ອຍ? ຕັກນ້ຳ. ໄປຕັກນ້ຳ. ໂດຍ. ອໍ ໂດຍໆ ໃກ້ບໍ່ຢູ່ນີ້ນະ? ພຸ້ນ ຢູ່ນາພຸ້ນ. ຢູ່ນາພຸ້ນ. ມັນບໍ່ໄດ້ໃກ້ປານໃດ ເຄີຍໄປນະ. ເຄີຍໄປ ບໍ່ໄດ້ໄກເນາະ. ໂດຍ ແຕ່ຖ້າຄົນບໍ່ເຄີຍໄປນະ. ບໍ່ເຄີຍໄປລະໄກເນາະ ຍ່າງໄປເນາະ. ມື້ນີ້ກະຊິໄດ້ໄປຕັກນ້ຳນຳສາວອ້ອຍທຸກຄົນເອີຍ. ນີ້ນະ ສວນມັນນອກເນາະ. ອໍ ງາມອີ່ຫຼີ. ປູກເດືອນໃດນີ້ນະ? ເດືອນ 10 ບໍ່? ເດືອນ 9 ເນາະ. ອໍ ງາມອີ່ຫຼີພີ່ນ້ອງເອີຍ. ມື້ນີ້ກະບ່າວວົງກະຊິໄດ້ໄປຕັກນ້ຳນຳສາວອ້ອຍ ໄປຕິດຕາມຊີວິດຂອງສາວອ້ອຍພີ່ນ້ອງເອີຍ. ແຕ່ລະເທື່ອນະ ນ້ອງໄປຕັກຕະຫຼອດບໍ່? ໂດຍ. ຮະ? ໄປຕັກຕະຫຼອດ. ໂດຍ ຄັນບໍ່ໄປຕັກກໍບໍ່ມີນ້ຳກິນ. ຄັນບໍ່ໄດ້ຕັກກະບໍ່ໄດ້ມີນ້ຳກິນເນາະ. ໂດຍ. ຕ້ອງໄປຕັກຕະຫຼອດ. ໂອ້ ເສັ້ນທາງພີ່ນ້ອງເອີຍ ບໍ່ທຳມະດາ. ຂອງແທ້ ຂອງແທ້ເນາະ. ບໍ່ໄດ້ຖືລົດໄປດອກແຕ່ລະເທື່ອບໍ່? ຍ່າງຕະຫຼອດ. ຍ່າງຕະຫຼອດເນາະ. ອໍ ອັນນີ້ກໍໄປຕັກນ້ຳບໍ່? ມາແຕ່ຕັກນ້ຳບໍ່? ໂອ້ ຖືແບບອອງເອົາເນາະ. ນີ້ແຫຼະວິຖີຊີວິດຂອງຊົນນະບົດເຮົາພີ່ນ້ອງເອີຍ ກໍປະມານນີ້ແຫຼະ. ຮອດຕອນແລງໆມາກະໄປຕັກນ້ຳ ຕັ້ງໄຟ ໜຶ້ງເຂົ້າຊ່ວຍພໍ່ແມ່ນີ້ແຫຼະ. ອັນນີ້ນະ ນ້ອງປາ. ອັນນີ້ນ້ອງປາບໍ່? ໂອ້ ເນາະ ມື້ໜ້າຊິພາອ້າຍໄປງົມເດີ ຢູ່ນີ້ເນາະ. ປາຫຼາຍບໍ່? ບໍ່ໄດ້ຫຼາຍປານໃດ. ບໍ່ຫຼາຍປານໃດເນາະ. ແມ່ນຢູ່ນາທາງນານີ້ບໍ່? ພຸ້ນ. ກາຍໄປພຸ້ນອີກ. ໂອ້ ນີ້ ອັນນີ້ນະ ມັນດິນສູ່ນ້ອງເບິດ. ແມ່ນ ນີ້ນະ ສວນມັນນ້ອງເອງ. ອໍ ໂດຍໆ ມັນບໍ່ງາມເພິ່ນວ່າ. ອັນນີ້ແມ່ນຂຸດເອົາເນາະ ບໍ່ໄດ້ອັນນັ້ນໄຖເນາະ. ພຸ້ນ ເພິ່ນໄຖ ຂຸດເອົາ. ໂອ້ ເສັ້ນທາງພີ່ນ້ອງເອີຍ ລົດຍັງໄປບໍ່ໄດ້ເນາະ ອ້ອຍເນາະ ລົດຍັງໄປບໍ່ໄດ້ເນາະ. ຖ້າມີລົດກະໄປທາງພຸ້ນ ໄປທາງນັ້ນ. ອໍ ປາ ເສັ້ນທາງພຸ້ນ ຄັນຜູ້ໃດບໍ່ໄດ້ແຊມນີ້ກະຕົກນ້ຳເດ້. ອັນນີ້ນາໃຜສາວອ້ອຍ? ຮະ? ບໍ່ແມ່ນນາເຈົ້າບໍ່? ອໍ ມາແຕ່ຕັກນ້ຳບໍ່ແມ່? ບໍ່ ມາຕັກຢູ່ນີ້ຕະຫຼອດເນາະ. ໂດຍໆ ປ້າ ເພິ່ນບໍ່ມີນ້ຳກິນເນາະ ຕ້ອງມາຕັກຢູ່ນີ້ຕະຫຼອດ. ອາບເດ້ ອາບຢູ່ໃສ? ອາບຢູ່ຫັ້ນນະ. ອໍ ໂດຍໆ ຈັ່ງໃດກໍຊິໄດ້ໄປເບິ່ງວ່າເພິ່ນຕັກຈັ່ງໃດພີ່ນ້ອງເອີຍ. ໂອ້ ມາຮອດແລ້ວພີ່ນ້ອງເອີຍ ມາຮອດແລ້ວ. ນ້ຳອັນນີ້ບໍ່? ປ້າ ພີ່ນ້ອງ ຈະຄືກັນກັບນ້ຳບ່າວວົງ ບ້ານບ່າວວົງເລີຍໄດ໋ອ້ອຍ. ນ້ຳກະບໍ່ ບ້ານບ່າວວົງກະປະມານນີ້ແຫຼະ. ເພາະວ່າເຂົາເຈົ້າກະໃຊ້ນ້ຳບໍ່ເປັນຫຼັກນີ້ແຫຼະ. ປໍ ກະຕຸກເທົ່າໃດ ຈັກອັນກະຕຸກນະນ້ອຍ? ບໍ່ ສາວນ້ອຍ ແມ່ນສາວນ້ອຍເດີ. ຮະ? ສາວອ້ອຍ. ອັນນີ້ນະ ສາວນ້ອຍ ສາວຈັ່ງໃດ? ສາວໄອ. ສາວໄອ. ໄອເນາະ ຊື່ນ້ອງໄອບໍ່? ນ້ອງສາວອ້ອຍບໍ່? ອໍ ໂດຍ ໂດຍ. ໂອ້ຍ ອາຫຍັງ ແມ່ນຫຍັງ? ກະເປົາ ກະເປົາໄປແລ້ວພີ່ນ້ອງເອີຍ. ປໍ ພຸ້ນ ໄປເກັບ ໄປເກັບ ໄປເກັບໄປ. ປໍ ຢູ່ນີ້ມີແຕ່ກະຕຸກເນາະ ຫຼາຍອີ່ຫຼີພີ່ນ້ອງ. ພຸ້ນ ບ່ອນນີ້ກະຄວາຍມາອາບຂີ້ຕົມອີກ. ຄືບໍ່ປົດເກີບເອົາ ປົດເກີບເລີຍແມ່. ລ້າງເອົາຈັກໜ້ອຍ. ພຸ້ນ ໄປເກັບກະເປົາພີ່ນ້ອງ. ປໍ ລົມແຮງຢູ່ເດີ. ຂີ້ຕົມ ປໍ ຂີ້ຕົມຈະປ່ຽງຂາເລີຍພີ່ນ້ອງເອີຍ. ພຸ້ນ ພຸ້ນ ໄປບໍ່ໄດ້ແລ້ວນະ. ເບິ່ງຕີນນ້ອງພຸ້ນ. ລ້າງເອົາ ລ້າງເອົາ. ປໍ ສົ່ງນ້ອງເບິ່ງນະ ເບິດ. ເອີ ຈະນຳມັນໄປອີກເດີ. ຕ້ອງໄດ້ລ້າງ ຕ້ອງໄດ້ອັນນັ້ນ ຖູກ່ອນບໍ່ ສາວອ້ອຍ? ເດ້. ເຂົາບໍ່ໄດ້ຖູເດ້. ມັນບໍ່ສະອາດ. ບໍ່ສະອາດເນາະ. ເພິ່ນເອົາຂີ້ຊາຍນີ້ຖູພີ່ນ້ອງເອີຍ. ຄືສະໄໝແຕ່ກີ້ນະ ເຂົາເຈົ້າເອົາຂີ້ຊາຍນີ້ຖູແຂ້ວນີ້ເນາະ. ຖູບໍ່? ນ້ອງເຂົາຖູບໍ່? ບໍ່ ບໍ່ໄດ້ຖູ. ດຽວນີ້ມັນທັນສະໄໝແລ້ວເນາະ. ມັນ ມັນຫຍັງ? ເຂົາໃສ່ນ້ຳມັນດິນຫົວ ໃສ່ນ້ຳມັນ. ເອັມ ອ່ະ ອ່ະ ກູສັ່ນ. ໂອ້ຍ ມັນດີ ໃສ່ພໍໃສ່ນ້ຳມັນ. ຕ້ອງໄດ້ຖູກ່ອນພີ່ນ້ອງ ເພາະວ່າຢ້ານມັນເປື້ອນ. ຮອດເຮືອນແລ້ວບໍ່ໄດ້ຕົ້ມບໍ່ອ້ອຍ? ບໍ່. ກິນເລີຍເນາະ. ອໍ ກິນເລີຍພີ່ນ້ອງເອີຍ. ຄືກັນກັບບ້ານອ້າຍຄືກັນເດ້. ບ້ານອ້າຍກະປະມານນີ້ແຫຼະ ຮອດບ້ານຮອດເຮືອນກະກິນເລີຍ. ບໍ່ໄດ້ຕົ້ມບໍ່? ບໍ່ໄດ້ຕົ້ມ ຄືກັນເລີຍເນາະ. ແຕ່ວ່າບ້ານອ້າຍກະນ້ຳກະສ່ຳນີ້ແຫຼະ ບໍ່ຫຼາຍ. ສ່ຳນີ້ບໍ່? ສ່ຳນີ້ແຫຼະ ເພາະວ່າໃນໝູ່ບ້ານກະປະມານ 80-90 ຫຼັງຄາ ໃຜກະມາຕັກນີ້ ມາຍາດກັນຢູ່ນີ້ແຫຼະ. ຄືວ່າບ້ານນ້ອງມັນມີຫຼາຍບ່ອນບໍ່? ບ້ານ ຫຼາຍບ່ອນ ຫຼາຍບ່ອນ. ຄັນເຮືອນໃກ້ໆນີ້ກະບາງທີລະ ຄັນທາງພຸ້ນກະມີຫຼາຍບ່ອນນະ. ອໍ ໂດຍ ແຕ່ວ່າບ້ານອ້າຍນະມີບ່ອນດຽວແຫຼະ ເພາະເວລາເດືອນ 4 ເດືອນ 5 ກັບນ້ຳໝົດ ຈົນຊິບໍ່ມີກິນແຫຼະ. ຊື້ ຊື້ບໍ່? ໂດຍ. ຢູ່ບ້ານອ້າຍບໍ່ມີ ແຕ່ວ່າຊື້. ບໍ່ມີຄົນຂາຍບໍ່? ບໍ່ມີ ບໍ່ມີນ້ຳ. ແມ່ນໆໆ. ຢູ່ບ້ານນ້ອງນະມີຫຼາຍ ມີຫຼາຍບ່ອນເນາະ. ຕ້ອງໄດ້ຖູກ່ອນພີ່ນ້ອງເອີຍ ຖູທຸກອັນເລີຍບໍ່? ອັນນີ້ແລ້ວແຫຼະ. ໄປຕັກເທື່ອໜຶ່ງນີ້ກິນໄດ້ຈັກມື້? ມື້ອື່ນກະຄັນຍັງ ຄັນເລີກອີກ ມື້ອື່ນນະຍັງ ມື້ອື່ນນະຍັງເນາະ. ຕອນແລງແລ້ວໄປຕັກອີກ? ໂດຍ ບໍ່ຮ້ອນກໍ ຍັງ. ອໍ ໂດຍ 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 ໂດຍ. ຄັນບໍ່ຮ້ອນ ຄັນບໍ່ຮ້ອນກໍຍັງເນາະ ຄັນຮ້ອນເລີຍໝົດ. ໝົດ. ໄປຕັກອີກເນາະ. ແມ່ນ ແມ່ນ ແມ່ນ. ກໍຄືມີເຂົາມາຂາຍບໍ່? ບໍ່ໄດ້ຊື້ໂຕເຂົາມາຂາຍນະ? ບໍ່ມີເງິນ. ບໍ່ມີເງິນເນາະ. ໂດຍ ໂດຍ ເພິ່ນວ່າ ນ້ອງອອຍເພິ່ນວ່າບໍ່ມີເງິນ ມີແຕ່ໄປຕັກນ້ຳບໍ່ນີ້ແຫຼະເປັນຫຼັກ. ພໍ່ເຈົ້າກໍຕັກເອົາ ຕັກເອົາເນາະ. ປຽກເບີດໂສ້ງພີ່ນ້ອງ. ໄປລົງຂີ້ຕົມ ໄປລົງຂີ້ຕົມຢູ່ພຸ້ນ ໄປເອົາ ໄປເອົາກະເປົາ ນ້ຳທີ່ນ້ອງໆມາຕັກພີ່ນ້ອງເອີຍ. ປໍ ນ້ຳບໍ່ນີ້ ເຂົາກໍບໍ່ໄດ້ອະນາໄມເນາະ ອອຍເນາະ. ອະນາໄມຕະຫຼອດໃດ ອະນາໄມຕະຫຼອດບໍ່? ສອງສາມມື້ມັນກໍເປັນອີກ ເປັນອີກເນາະ. ປໍ ມີແຕ່ຂີ້ເຖົ່ານີ້ພີ່ນ້ອງເອີຍ ນີ້ ມີແຕ່ເຖົ່ານີ້ ນີ້. ໂອ້ ຮອດແລ້ວ 10 ມື້. ຮະ 10 ມື້ແລ້ວ? 10 ມື້ແລ້ວ. 10 ມື້ແລ້ວນ້ອງວ່າ. ແຕ່ກໍດີມີແນວກັ້ນນີ້ເນາະ ມີແນວກັ້ນບໍ່ໃຫ້ມັນ ແບບບໍ່ໃຫ້ຂີ້ເຖົ່າອັນນີ້ມັນເຂົ້າໄປ ມັນໄຫຼໄປພຸ້ນເນາະ. ແລ້ວແລ້ວເນາະ. ເອົາ ຕັກ ຕັກ ຕັກໄປ. ຜູ້ນີ້ນະຕັກ ຜູ້ນ້ອງນະໄປຕັກ. ເປັນຈັ່ງໃດ? ມີແຕ່ຂີ້ຕົມບໍ່? ເບິ່ງກະເປົານ້ອງພີ່ນ້ອງເອີຍ. ຫຍິບເອົາບໍ່ ສອຍ? ຫຍິບເອົາບໍ່ນີ້ນະ? ບໍ່ ໃຜຫຍິບ? ແມ່. ແມ່ ເຈົ້າບໍ່ໄດ້ຫຍິບບໍ່? ບໍ່ເປັນ. ຫຍິບບໍ່ເປັນ ມີແຕ່ຊື້ຢ່າງດຽວເລີຍເນາະ. ຊື້ກໍບໍ່ມີເງິນ. ແມ່ນໆ ຊື້ກໍບໍ່ມີເງິນ. ຖ້າມີ FC ຄົນໃດຊິສະໜັບສະໜູນນ້ອງ ກໍສະໜັບສະໜູນກະເປົານີ້ເດີນີ້ ກະເປົາຊິໄປຕັກນ້ຳນີ້ນະ. ຄັນນ້ຳຫຼາຍກໍມັນຂາດ. ແມ່ນໆ ນ້ຳຫຼາຍມັນຂາດ ຖືຫຼາຍເນາະ. ນ້ອງອອຍກະຊິໃສ່ກະເປົາແລ້ວພີ່ນ້ອງເອີຍ. ເອີ ນັ້ນ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ນ້ອງໃສ່ກະເປົາ ນ້ອງໃສ່ກະເປົາ ແລ້ວກະຊິອອງເມືອແຫຼະ. ບ້ານກະຢູ່ພຸ້ນພີ່ນ້ອງເອີຍ. ໂອ້ ໄກແຮງ. ອັນນີ້ກໍແລ້ວແຫຼະ. ແລ້ວ. ຍັງແຕ່ຕຸກໜຶ່ງນະ. ສຸນ້ອງໄປອາບຢູ່ນີ້ບໍ່? ບໍ່ໄດ້ອາບຢູ່ນີ້. ໄປອາບຢູ່ໃສ? ບາງທີກໍນ້ຳຫ້ວຍ. ນ້ຳຫ້ວຍ. ກະຂໍນຳນາ. ອໍ ຂໍນຳນາ. ຂໍນຳນາລະ ເຂົາເຈົ້າມີໄດບໍ່? ມາອາບຢູ່ເຮືອນນີ້ເນາະ. ຄັນເຂົາໃຫ້ກໍອາບ ບໍ່ໃຫ້ກໍໄປອາບນ້ຳຫ້ວຍ. ອໍ ໂດຍໆ ຄືທີ່ບ່າວວົງໄປຖ່າຍມື້ນັ້ນເນາະ. ຄືມື້ນັ້ນຄືວ່າຄັນໂຕ ບໍ່ໄດ້ແມ່ນຫວາ? ແມ່ນ. ຄັນໂຕເນາະ. ໃກ້ຊິແລ້ວແລ້ວ. ແລ້ວລະບໍ່ສາວນ້ອຍ? ແລ້ວແຫຼະ. ນີ້ ບໍ່ກ້າເວົ້າ. ວ່າຊົງເພິ່ນປຽກໝົດພີ່ນ້ອງເອີຍ. ລົງຂີ້ຕົມໄປເອົາກະເປົານະ. ເອົາ ຍັງຕຸກໜຶ່ງ ຊິຖືໄປບໍ່? ໃຫ້ນ້ອງຖືໄປ. ໜັກບໍ່? ທັງໝົດເທົ່າໃດ? ແປດ ແປດຕຸກ. ບາງເທື່ອກໍຫຼາຍກວ່ານີ້. ບາງເທື່ອກໍຫຼາຍກວ່ານີ້. ມື້ນີ້ນະນ້ອຍສຸດເນາະ. ນ້ອຍ. ປໍ ໄປ ເມືອບັດນີ້. ປໍ ເສັ້ນທາງພີ່ນ້ອງເອີຍ ພຸ້ນ. ເອົາ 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 ໝາເຫົ່າຄົນງາມແລ້ວ. ຄືຊິໜັກແຮງເນາະ ສາວອ້ອຍເນາະ. ບໍ່ໜັກບໍ່? ເຄີຍຖືມາແລ້ວ ບໍ່ໜັກເນາະ. ໄກເຕີບພີ່ນ້ອງ ປະມານຢູ່ 500 ກິໂລແມັດນີ້ແຫຼະ ບໍ່ຮອດພັນດອກ 500 ກິໂລ. ເພາະວ່າໝູ່ບ້ານແຖວນີ້ກະສູ້ຊີວິດແຮງພີ່ນ້ອງເອີຍ. ກາງຄ່ຳມາກະໄປຕັກນ້ຳ ບາງທີຕອນເຊົ້າມາກະໄປຕັກນ້ຳອີກເນາະ ສາວອ້ອຍເນາະ. ຖ້າວ່າມັນໝົດກະໄປຕັກອີກເນາະ. ແຕ່ວ່າຄອບຄົວຄົນໃດຫຼາຍກະເຮົາຕ້ອງໄດ້ໄປຕັກຕອນເຊົ້າອີກເນາະ. ແຕ່ວ່າຄອບຄົວນ້ອງກະບໍ່ຫຼາຍ ຕ້ອງໄດ້ຕັກຕອນແລງ ເພາະວ່າບໍ່ໄດ້ໝົດເນາະ. ໂອ້ຍ ຫຼາຍເດ້. ຫຼາຍບໍ່? 10 ຄົນ. 10 ຄົນພຸ້ນນະ. ໂອ້ ແຕ່ວ່າມັນໜາວກິນບໍ່ໝົດ. ອໍ ຍາມໜາວເນາະ. ແມ່ນໆ ພີ່ນ້ອງເອີຍ ເພາະວ່າຍາມໜາວໆນີ້ ກິນບໍ່ຢາກໝົດ ຍາມໜາວໆ. ບາງຄົນກໍອາບນ້ຳ. ບາງຄົນກໍບໍ່ອາບນ້ຳ. ເອີ ຄືອ້າຍບໍ່ອາບນ້ຳ. ອາບຕະຫຼອດ ແຕ່ວ່າມີນ້ຳ ບໍ່ໄດ້ມີນ້ຳກໍບໍ່ໄດ້ອາບ. ນ້ອງອ້ອຍ ແມ່ນນ້ອງອ້ອຍບໍ່ ບໍ່ໄດ້ອາບນ້ຳນະ? ໂອ້ຍ ອາບຕະຫຼອດ. ອາບຕະຫຼອດບໍ່? ຊຸມື້. ຊຸມື້. ໂອ້ຍ. ອັນນີ້ກໍສວນສາວອ້ອຍ ສາວຈອຍ ແມ່ນບໍ່ສາວອ້ອຍ? ບໍ່ແມ່ນບໍ່? ເພິ່ນເຈົ້າຂອງ. ເພິ່ນເຈົ້າຂອງນີ້. ອໍ ອັນນີ້ແມ່ນເລົ້າເຂົ້າບໍ່? ຮະ? ເລົ້າເຂົ້າກໍບໍ່ນີ້? ໂດຍ ຈະບໍ່ມີເຂົ້າແລ້ວ. ບໍ່ມີເຂົ້າແລ້ວເນາະ. ເລົ້າເຂົ້າສູ່ນ້ອງຢູ່ໃສ? ຢູ່ເທິງເດ້. ຢູ່ເຮືອນນະ? ໂດຍ ທາງເທິງນີ້ ຊື້ບໍ່ແມ່ນ. ບໍ່ແມ່ນເຮັດນາ ຊື້ເອົາບໍ່? ຊື້. ໂອ້ ພໍແຮງພີ່ນ້ອງເອີຍ ມາແຕ່ພຸ້ນຈົນຮອດພີ້ກໍພໍແຮງ ຈົນເຫື່ອໄຫຼໄຄຍ້ອຍຢູ່ພີ່ນ້ອງເອີຍ. ນີ້ລະວິຖີຊີວິດຂອງຊົນເຜົ່າຕາໂອ້ຍພີ່ນ້ອງເອີຍ ກະຊ່ຳນີ້ແຫຼະ. ຊ່ວຍວຽກພໍ່ແມ່ ຂະຫຍັນໝັ່ນພຽນພີ່ນ້ອງ. ກໍຕອນນີ້ກໍນ້ອງມາແລ້ວ. ເມື່ອຍບໍ່ຈອຍ? ບໍ່ເມື່ອຍເນາະ. ເອີ ພີ່ນ້ອງເອີຍ ເພື່ອຊິຮອດມາກໍເຫື່ອໄຫຼໄຄຍ້ອຍຢູ່. ເອົາ ຮອດເຮືອນແລ້ວພີ່ນ້ອງເອີຍ. ບໍ່ ມາຮອດເຮືອນນ້ອງໆແລ້ວບາດນີ້ນະ. ແກ້ເສື້ອຈະໄດ້ ຮ້ອນບໍ່? ຮ້ອນ. ຮ້ອນເນາະ. ຍ່າງມາເລີຍ. ນ້ຳທີ່ນ້ອງຖືມາພີ່ນ້ອງ ໂອ້ຍ ພຸ້ນ ເບິ່ງນີ້ບໍ່ທຳມະດາ. ໂອ້ ປະມານ 20 ກວ່າໂລເລີຍພີ່ນ້ອງເອີຍ ພຸ້ນ ຍົກຈົນບໍ່ຢາກໄດ້ພຸ້ນແຫຼະ. ມາ ຊິມາເບິ່ງຝີມືສາວຈອຍມາເຮັດກິນກ່ອນພີ່ນ້ອງເອີຍ. ກຳລັງດັງໄຟຕວດໆຢູ່. ເຮັດກິນຫຍັງຈອຍ? ກິນໄສ້ໝູ. ໄສ້ໝູ. ຈະມາແຕ່ໃສກີ້ນີ້? ມາແຕ່ເມືອງ. ມາແຕ່ເມືອງ ໄປຊື້ຫຍັງ? ໄປສົ່ງໝູ. ໝູໄປໃສ? ກໍອອກລະ ຊາວເຄືອ ໄປຊື້ ໄປຊື້ຊຸດ ຊື້ຊຸດ ຊຸດແຕ່ງງານ. ແມ່ນ ແມ່ນບໍ່? ອໍ ມື້ນີ້ຊິໄດ້ກິນຝີມືສາວຈ້ອຍອີກແລ້ວ. ເຈົ້າຊິເຮັດເມນູຫຍັງ ເຈົ້າຈ້ອຍ? ແກງເອົາ. ອໍ ຊື້ເອົາບໍ່ນະ? ໂລເທົ່າໃດ? 40 ໂລ 40 ພັນເນາະ. ຫວຽດມາຂາຍເດ້ເນາະ. ແມ່ນ ແມ່ນໆ ສ່ວນຫຼາຍເຮົາກະມີແຕ່ຫວຽດນີ້ແຫຼະ. ຍາມຂາດເຂີນກະໄປຊື້ເອົາເນາະ ໄປຫາກິນບໍ່ທັນເນາະ. ແມ່ນ ມາແຕ່ເຮັດວຽກເຮັດງານເລີຍພີ່ນ້ອງເອີຍ. ຄືບໍ່ເຂົ້າເນາະ ມີດເຈົ້ານະ. ບໍ່ເຂົ້າ. ລອງປາດມືເຈົ້າເບິ່ງດູ. ມືນະເຂົ້າ. ເຂົ້າ. ເດັດ. ຕອນນີ້ກະນ້ອງກະມາຮອດເຮືອນແລ້ວພີ່ນ້ອງເອີຍ. ຈະໄດ້ສາວອ້ອຍເມື່ອຍບໍ່? ເມື່ອຍໜຶ່ງ. ຮະ? ເມື່ອຍໜ້ອຍໜຶ່ງ. ເມື່ອຍໜ້ອຍໜຶ່ງເນາະ. ອອກມາແຕ່ພຸ້ນພີ່ນ້ອງເອີຍ. ໂອ້ ບັກໄກໆໜຶ່ງ ບໍ່ວົງໄປກໍບໍ່ໄດ້ຖືຫຍັງ ແຕ່ວ່າຈົນເຫື່ອໄຫຼໄຄຍໍຢູ່ພີ່ນ້ອງເອີຍ. ຈັ່ງໃດກໍຄລິບນີ້ກໍບໍ່ວົງກໍຊິໄດ້ປິດສ່ຳນີ້ກ່ອນເນາະ. ບາຍບາຍ. ບາຍບາຍ. ບາຍບາຍ ມື້ໜ້າພົບກັນໃໝ່ເນາະ. ມື້ໜ້າພົບພໍ້ກັນໃໝ່. ໂດຍ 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 ໂດຍ. ຈັກໜ້ອຍນ້ອງຊິໄປໃສຈັກໜ້ອຍ? ເທື່ອອາບນ້ຳ. ເທື່ອອາບນ້ຳ. ອໍ ຢ້ານວ່າບໍ່ໄດ້ອາບນ້ຳ ຄືບໍ່ວົງ ບໍ່ແມ່ນບໍ່? ຊິອາບນ້ຳເນາະ ຈັກໜ້ອຍເນາະ. ບໍ່ຮູ້ແລ້ວ. ບໍ່ວ່າຊິຫົດນ້ຳ. ໂດຍ ໂດຍ ໂອເຄ ຄລິບນີ້ກໍພໍສ່ຳນີ້ກ່ອນພີ່ນ້ອງເອີຍ. ຄລິບໜ້າກໍພໍ້ກັນໃໝ່. ບາຍບາຍ.